ເຈົ້າ, ມື້ນີ້ມາພົບກັບອາຈານອີກເນາະ, ເຊິ່ງມື້ນີ້ອາຈານຈະນຳເອົາຫົວຂໍ້ການສຳພາດວຽກແນວໃດໃຫ້ມັນປະສົບຜົນສຳເລັດ ແລະກະຜ່ານໄດ້ເນາະ. ເຊິ່ງກ່ອນໜ້ານີ້ອາຈານໄດ້ເລົ່າປະສົບການຂອງອາຈານມາ, ເຊິ່ງມັນຈະກ່ຽວເນື່ອງກັບປະສົບການ ເພື່ອມາແຊໃຫ້ນ້ອງໆສາມາດນຳໄປຈັດຕັ້ງປະຕິບັດໄດ້ເນາະ. ກ່ອນຈະໄປເນາະ, ຝາກໃຫ້ເນາະ ທຸກຄົນໄດ້ເບິ່ງ, ຖ້າມັນເປັນປະໂຫຍດກໍຢ່າລືມກົດຕິດຕາມ, ກົດໄລ, ກົດຄອມເມັນໃຫ້ອາຈານແດ່ເນາະ ເພື່ອຈະໄດ້ຮັບເອົາຄລິບຕໍ່ໄປ. ເຈົ້າ, ກ່ອນຈະເປັນຜູ້ປະສົບຜົນສຳເລັດໃນການສຳພາດເນາະ, ອັນທີໜຶ່ງຄືເຮົາຈະໄປສະໝັກກັບອົງກອນໃດ, ເຮົາຕ້ອງສຶກສາຂໍ້ມູນຂອງອົງກອນນັ້ນຢ່າງລະອຽດເນາະ ວ່າເຂົາເຮັດຫຍັງ, ວຽກຫຍັງແດ່ທີ່ເຂົາເຮັດ, ໜ້າທີ່ຂອງເຂົາມີພາລະບົດບາດ ຫຼື ວຽກງານຂອງເຂົາເຮັດກ່ຽວກັບຫຍັງ, ອັນນີ້ໃຫ້ກຳໄດ້. ເພາະວ່າເວລາເຂົາຖາມ ເຮົາຕອບໄດ້ແບບໝັ້ນໃຈ ຫຼື ເຮົາຮູ້ຂໍ້ມູນຫຼາຍນີ້ ເຂົາຈະຮູ້ສຶກປະທັບໃຈຫຼາຍກວ່າບຸກຄົນທີ່ບໍ່ຮູ້ຂໍ້ມູນຂອງເຂົາເຈົ້າເນາະ. ອັນນີ້ສຳຄັນຄືກັນ. ອັນທີສອງແມ່ນການຕອບແບບໝັ້ນໃຈຂອງເຮົາ, ເຮົາຕ້ອງມີຄວາມໝັ້ນໃຈໄປ. ໝາຍຄວາມວ່າ ຄວາມໝັ້ນໃຈທີ່ນີ້ບໍ່ໄດ້ໝາຍຄວາມວ່າ ຖາມອັນຫຍັງມາກໍໄດ້ ຫຼືວ່າຮູ້ເຮັດ ຫຼືວ່າຮູ້ໝົດທຸກຢ່າງ, ອັນນີ້ບໍ່ແມ່ນເນາະ. ຕອບຄວາມໝັ້ນໃຈກໍຄືວ່າ ເຮົາຕ້ອງສຶກສາຂໍ້ມູນທີ່ກ່ຽວກັບຕຳແໜ່ງທີ່ເຮົາສະໝັກ, ມັນເຮັດຫຍັງແດ່, ມັນຕ້ອງການຫຍັງ ຊັບພອດໃນວຽກນັ້ນ. ເຮົາພະຍາຍາມສຶກສາ ຫຼືວ່າປຶກສາກັບຜູ້ທີ່ມີປະສົບການມາ ແລ້ວເຮົາຈະຮູ້ມີຂໍ້ມູນເອງ. ເວລາເຂົາຖາມ ເຮົາຈະຕອບໄດ້. ຕົວຢ່າງເນາະ ງ່າຍໆ ດ້ານພາສາອັງກິດກັບ ຫຼືວ່າຄອມພິວເຕີຊະ. ຖ້າເຮົາຮູ້ວ່າຕຳແໜ່ງນັ້ນເຂົາຕ້ອງການໃນດ້ານນີ້ ແຕ່ເຮົາພໍຮູ້ປຸບໆປາໆ ຫຼືພໍໄປໄດ້ເນາະ, ເຮົາຍັງບໍ່ເກັ່ງ ແຕ່ເຂົາຖາມວ່າເຈົ້າໄດ້ພາສາອັງກິດບໍ່? ຖ້າເຮົາຈະຕອບວ່າໄດ້ ຫຼືວ່າຮູ້, ອັນນີ້ຄັນເຮົາຍັງບໍ່ໄດ້ເທື່ອ ເຮົາໄວຕອບເນາະ. ຕອບແບບທີ່ດີກໍຄືວ່າເຮົາພໍມີພື້ນຖານໃນລະດັບໜຶ່ງ, ເຊິ່ງໃນດ້ວຍຕົນເອງກໍເປັນຄົນທີ່ມັກຮຽນຮູ້, ມັກຮຽນຮູ້ໄວ, ຮຽນຮູ້ສິ່ງໃໝ່ໆ, ມັກຈົດຈຳສິ່ງທີ່ມັນເກີດຂຶ້ນໃໝ່ ແລ້ວກໍມັກໂຟກັສກັບວຽກງານ, ເຊິ່ງມັນຈະບໍ່ເປັນບັນຫາເນາະ ອັນນີ້ນະ ສຳລັບໃນພາສາອັງກິດບໍ ຫຼືຄອມພິວເຕີນະ, ເພາະວ່າມັກຮຽນຮູ້ແລ້ວກໍມີພື້ນຖານ ສາມາດນຳພາວຽກງານໄປໄດ້ເນາະ. ອັນນີ້ເຮົາໝັ້ນໃຈ ກໍຕອບແບບນີ້ເພື່ອຫຼີກລ່ຽງຂໍ້ທີ່ເຮົາບໍ່ຖະໜັດ ແຕ່ເຮົາສາມາດຕອບໃນເຊີງແບບນີ້. ອັນທີສາມ ເລົ່າປະສົບການຂອງເຮົາ ຄືເຮົາຕ້ອງກຽມປະສົບການທີ່ເຮົາມີ ເລົ່າແບບໃຫ້ມັນຫຼຽນໄຫຼ. ຫຼຽນໄຫຼບໍ່ແມ່ນການທ່ອງເນາະ, ກໍຄືການເປັນຄອນເຊັບໃນການເລົ່າວ່າເຮົາເຮັດຫຍັງໄດ້. ແຕ່ວ່າຖ້າບໍ່ມີປະສົບການ ກໍຄືເຮົາເລົ່າສິ່ງທີ່ເຮົາປະກອບສ່ວນເປັນສ່ວນລວມ, ເປັນການປະກອບສ່ວນເພື່ອສັງຄົມ, ເປັນວຽກທີ່ເຮົາເຮັດ, ອັນໃດທີ່ວ່າມັນເປັນປະໂຫຍດ ຫຼືມັນເປັນການລອງຜິດລອງຖືກເພື່ອໃຫ້ມັນປະສົບຜົນສຳເລັດ, ອັນນີ້ກໍສາມາດເລົ່າໄດ້ເນາະ, ເລົ່າປະສົບການ. ແລ້ວຄິດວ່າປະສົບການທີ່ເຮົາມີມັນຕອບສະໜອງກັບຕຳແໜ່ງທີ່ເຮົາສະໝັກແນວໃດ, ອັນນີ້ຕ້ອງກຽມມາວ່າ ອັນທີ່ເຮົາເຄີຍເຮັດນະ ເຮົາຄິດວ່າມັນຕອບແນວໃດ. ຖ້າມັນບໍ່ກ່ຽວຂ້ອງເລີຍ ເຮົາຄິດວ່າເຮົາເປັນຄົນຮຽນຮູ້ໄວນະ, ວຽກງານທີ່ໃໝ່ໆນີ້ ເຮົາຖະໜັດໃນການຮຽນຮູ້, ເຮົາມັກໃນການຮຽນຮູ້. ອັນໃດທີ່ວ່ານັ້ນ ມັນຈະບໍ່ເປັນຄວາມທ້າທາຍຂອງເຮົາ, ຄືມັນເປັນສິ່ງທີ່ເຮົາຕ້ອງໄດ້ຮຽນ, ບໍ່ວ່າແຕ່ວຽກງານໃດ, ບໍ່ວ່າແຕ່ເຮົາເຄີຍເຮັດມາ ເຮົາກໍຕ້ອງໄດ້ຮຽນຢູ່ແລ້ວ, ເຊິ່ງໂຕນີ້ມັນບໍ່ໄດ້ເປັນບັນຫາຍາກສຳລັບເຮົາ. ໂຕນີ້ແມ່ນການຕອບທີ່ດີ. ແລະ ອັນທີໜຶ່ງຄືທັກສະຂອງເຮົາ, ທັກສະພິເສດຂອງເຮົາ ຄິດວ່າສາມາດນຳພາວຽກງານດັ່ງກ່າວນັ້ນໄປປະສົບຜົນສຳເລັດໄດ້ແນວໃດ? ເຮົາມີທັກສະຫຍັງແດ່ທີ່ສາມາດເຮັດໃຫ້ວຽກງານດັ່ງກ່າວ, ຕົວຢ່າງວຽກງານນັ້ນ ການປະສານງານຊະ, ວຽກງານປະສານງານໂຄງການ ຫຼືການຫົວໜ້າບໍລິຫານໃດໜຶ່ງເນາະ. ຖ້າເຮົາຈະມີທັກສະກໍຄືທັກສະໃນການເວົ້າ, ການເຂົ້າຫາຄົນ, ການສ້າງສາຍສຳພັນກັບຜູ້ອື່ນໆ, ການເວົ້າທີ່ດີ ຫຼືວ່າການຮຽນຮູ້, ການມັກພົບປະກັບຜູ້ອື່ນໆ. ອັນນີ້ກໍເປັນທັກສະໜຶ່ງທີ່ວ່າຕອບໂຈດກັບວຽກງານປະສານງານແມ່ນບໍ່? ອັນນີ້ມັນເຂົ້າເລີຍ ອັນນີ້ນະ. ອັນນີ້ຈະແມ່ນທັກສະພິເສດ ຫຼືທັກສະອື່ນໆ ເຮົາມີ ເຮົາກໍເອົາມາເວົ້າໂລດ. ອັນນີ້ເປັນຍົກຕົວຢ່າງເນາະ. ອີກອັນໜຶ່ງແມ່ນເປົ້າໝາຍໄລຍະຍາວຂອງເຮົາ, ເຮົາຢາກເຮັດຫຍັງ? ບໍ່ແມ່ນການຕອບເປົ້າໝາຍ ບໍ່ແມ່ນວ່າຢາກເຮັດທຸລະກິດສ່ວນຕົວ ລະເຮັດແນວໃດ? ມີວິທີການແນວໃດ? ກໍຄືຕອບທີ່ດີຄື ອະນາຄົດອາດຈະຢາກເຮັດທຸລະກິດສ່ວນຕົວ, ແຕ່ໃນຊ່ວງນີ້ແມ່ນຢາກເກັບກ່ຽວປະສົບການໃຫ້ມັນພຽງພໍ, ໃຫ້ມັນໄດ້ຫຼາຍໆ ຈຶ່ງສາມາດເຮັດໄດ້ໃນອະນາຄົດ.